ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບຊ່ອງບ່າວວົງ ມາພໍ້ກັນຕອນຄ່ຳໆ ພີ່ນ້ອງ ຫາກະຂຶ້ນຈາກດຳນາ ເສັດເປັນທີ່ຮຽບຮ້ອຍ ດຳນາປີ 2026 ພີ່ນ້ອງ ເລັ່ງຈ້າງຄົນ ໂອ້ ຄັນບໍ່ຈ້າງຄົນນີ້ກະຍັງອີກຫຼາຍມື້ເດ້ພີ່ນ້ອງ ມັນບໍ່ໄຫວກໍເລີຍຕ້ອງຈ້າງຄົນ ນັ້ນ ລືມເອົາຕຸກນ້ຳຂຶ້ນມາເລີຍເດ້ ຄັນດຳເອງນີ້ປະມານ 2 ທິດ ດຳສາມຄົນກໍປະມານ 2 ທິດພີ່ນ້ອງ ນີ້ ພໍດີທິດໜຶ່ງເຕັມໆ 7 ວັນພີ່ນ້ອງ ດຳນາປີນີ້ ດຳນາ 7 ມື້ 7 ວັນ 1 ສັບດາພໍດີ. ອັນນີ້ເປັນກ້ານ້າບ່າວທີ່ເພິ່ນມາຫວ່ານ ມາຂໍຫວ່ານຢູ່ນາບ່າວວົງ ເພາະວ່ານາເພິ່ນກໍຍັງຫຼາຍຢູ່ພີ່ນ້ອງ ນາເພິ່ນກໍບ່ອນລົດໄຖຈອດນັ້ນລະ. ໂອເຄພີ່ນ້ອງ ດຽວເດີນທາງກັບບ້ານກ່ອນ ຄ່ຳແລ້ວ ຕອນນີ້ກໍ 6 ໂມງເຄິ່ງແລ້ວເດ້ ມັນຊິມືດກ່ອນຮອດບ້ານ ດຽວເດີນທາງກັບບ້ານກ່ອນພີ່ນ້ອງ. ອຸ້ຍ ພີ່ນ້ອງໄດ້ຍິນສຽງຂຽດບໍ່? ຄິດຮອດບັນຍາກາດເກົ່າໆ ແຕ່ຄາວຍັງນ້ອຍ ນອນໄຮ່ນອນນາພີ່ນ້ອງ ນອນຟັງສຽງຂຽດຮ້ອງ. ໂອ້ຍ ຄືໂຈນຄັກບັດນີ້. ອັນນີ້ເປັນນາຂອງນ້າບ່າວ ເພິ່ນມາດຳນາໄດ້ 2 ວັນແລ້ວພີ່ນ້ອງ ຖືວ່າດຳໄວເດ້ນີ້ ໄດ້ຫ້າຫົກໄຮ່ແຫຼະ ດຳນາສີ່ຄົນ. ຫຼາຍຄົນອາດຊິແປກໃຈ ຫຼືວ່າສົງໄສວ່າເປັນຫຍັງຄລິບບ່າວວົງມື້ນີ້ຄືບໍ່ມີໂຄສະນາເຂົ້າ. ບໍ່ຕ້ອງຕົກໃຈ ຫຼືວ່າສົງໄສພີ່ນ້ອງ ກໍຄືບ່າວວົງໄດ້ອະທິບາຍໄປແລ້ວວ່າ ມັນມີເມວມາແຈ້ງວ່າ ຄັນວັນທີ 11 ຄັນຮອດມື້ວັນທີ 11 ແລ້ວ ບ່າວວົງຍັງບໍ່ສາມາດຢືນຢັນໂຕຕົນຜ່ານ ມັນກະຊິປິດອັນການສ້າງລາຍໄດ້ພີ່ນ້ອງ ໂຄສະນາກະຊິບໍ່ເຂົ້າ. ແຕ່ວ່າບ່າວວົງກະຍື່ນໄປຕັ້ງແຕ່ວັນທີ 5 ຫຼືວ່າວັນທີ 6 ນີ້ແຫຼະພີ່ນ້ອງ ຍື່ນໄປວັນທີ 5 ຫຼື 6 ເນາະ ໜ້າຈະເປັນວັນທີ 6 ພີ່ນ້ອງ ຍື່ນໄປແລ້ວ ແຕ່ວ່າທາງຢູທູບຍັງບໍ່ທັນໄດ້ຢືນຢັນມາພີ່ນ້ອງວ່າຜ່ານຫຼືບໍ່ຜ່ານ. ບ່າວວົງຍື່ນເອກະສານໄປວັນທີ 6 ວັນທີ 7 ທີ 8 ທີ 8 ຫຼືທີ 9 ນີ້ແຫຼະພີ່ນ້ອງ ຫຼຽນກໍກັບມາ ແລ້ວກະໂຄສະນາກໍເຂົ້າປົກກະຕິ. ຫຼັງຈາກນັ້ນ ມື້ນີ້ຕອນອັນເຊົ້າໆ ພີ່ນ້ອງ ມັນກະຫາຍໄປຄືເກົ່າ ເພາະວ່າມັນໃກ້ວັນທີ 11 ແລ້ວເດ້ ແຕ່ວ່າເຮົາຍັງບໍ່ສາມາດຢືນຢັນໂຕຕົນຜ່ານ ມັນກະປິດການສ້າງລາຍໄດ້ ເພາະວ່າເຮົາບໍ່ສາມາດຢືນຢັນໂຕຕົນຜ່ານ. ເມວມັນກະແຈ້ງມາເຕືອນພີ່ນ້ອງວ່າໃຫ້ເຮົາຢືນຢັນ ແຕ່ວ່າບ່າວວົງສົ່ງເອກະສານໄປທາງຢູທູບແລ້ວ ໃຫ້ເພິ່ນແກ້ໄຂໃຫ້ ເພິ່ນກໍວ່າຊິແກ້ໄຂໃຫ້. ເຂົ້າໄປເບິ່ງຕອນນີ້ ມັນກໍບອກວ່າກຳລັງຕວດສອບຂໍ້ມູນຢູ່ ເປັນແບບນີ້ປະມານ 3-4 ວັນແລ້ວພີ່ນ້ອງ ກຳລັງຕວດສອບຂໍ້ມູນ ກໍຕ້ອງຖ້າຕໍ່ໄປ ບໍ່ຕ້ອງແປກ ຫຼືວ່າຕົກໃຈພີ່ນ້ອງ. ກະຄື ຈະຄືເຫັດແໝ ກະຄືເຮົາບໍ່ສາມາດຢືນຢັນຕົວຕົນຜ່ານພີ່ນ້ອງ ລາຍໄດ້ມັນກໍເລີຍປິດໄປ ໂຄສະນາກໍບໍ່ເຂົ້າຄລິບ. ຄລິບມື້ນີ້ຕ້ອງລໍອີກ 2-3 ວັນພີ່ນ້ອງ ດຽວຊິແຊັດຄຸຍທາງອັນເຈົ້າໜ້າທີ່ຢູທູບກ່ອນ ເພາະວ່ານີ້ກະ ໂອ້ ຊິເຂົ້າທິດແລ້ວພີ່ນ້ອງ ທີ່ຍື່ນເອກະສານໄປ ເຂົ້າໄປເບິ່ງຍາມໃດກະກຳລັງວ່າ ມັນກະບອກວ່າກຳລັງຕວດສອບຂໍ້ມູນ. 3-4 ວັນແລ້ວ ຕວດສອບນັ້ນດົນໂພດແລ້ວເດ້ນີ້. ກະບໍ່ເປັນຫຍັງພີ່ນ້ອງ ລໍຕໍ່ໄປ ລໍ ລໍ ແລ້ວກໍລໍ ຊີວິດຄືການລໍຄອຍ. ເອີຍ ຍື່ນໄປຕັ້ງແຕ່ວັນທີ 6 ມື້ນີ້ວັນທີ 12 ຍັງບໍ່ທັນໄດ້ຢູ່. ດົນໂພດແລ້ວຕິເບາະ. ໂຄສະນາກໍບໍ່ເຂົ້າແລ້ວ ເພາະວ່າມັນກາຍວັນທີ 11 ແລ້ວພີ່ນ້ອງ. ຖ້າກາຍວັນທີ 11 ປຶບ ມັນຊິປິດການສ້າງລາຍໄດ້ຂອງເຮົາ ເພາະວ່າເຮົາບໍ່ສາມາດຢືນຢັນຕົວຕົນຜ່ານເດ້. ກຳລັງໃສ່ປຸຍຢູ່ ສັງເກດຫົນທາງແໝ. ໂອ້ຍ ເມື່ອຍ. ຊິພາມາເບິ່ງຫົນທາງກັບບ້ານພີ່ນ້ອງ ວ່າມັນຊິໄຫວຫຼືບໍ່ໄຫວ. ມາເບິ່ງນຳກັນນີ້. ອັນນີ້ຝົນບໍ່ຕົກແລ້ວເດ້ນີ້ ຝົນເຊົາແລ້ວ. ຫວ່າງຄ່ຳນີ້ກໍແດດບັກແຮງໆ. ໜ້າຈະບໍ່ຕົກແລ້ວມາຝົນນະ. ວິວບັນຍາກາດຂ້າງທາງພີ່ນ້ອງ. ວ້າວ ໂອ້ຍ ໄຮ່ນານີ້ຄືຍາວແທ້ ເປັນຕາຊິດຳເມື່ອຍແໝ. ຫົນທາງສາຍລຸຍເດ້ນີ້ ໃດບໍ່ຊຽນນີ້ມາບໍ່ໄດ້ເດ້ນີ້ພີ່ນ້ອງ. ຫົນທາງອັນປາບຊຽນ. ໂອ້ຍ ປວດແອວເດ້ພີ່ນ້ອງ. ນີ້ລະທາງທ່ຽວມານາຄູ່ມື້ ດີນະ ຈະມັນຍັງອັນແຫ້ງ ແຕ່ກ່ອນຍັງນ້ຳໄຫຼເຕັມທາງເລີຍພີ່ນ້ອງ ລຸຍນ້ຳລຸຍຕົມມາເລີຍ. ໂອ້ຍ ມັນຄືອັນເປື້ອນຄັກແທ້ເຮີ. ຄັນຊິຍ່າງກໍເມື່ອຍແມ່ພີ່ນ້ອງ ຂີ່ລົດຊະນະ ເຖິງທາງຊິຍາກກໍຄ່ອຍຂີ່ໄປຂັບໄປ. ໂອ້ ນີ້ລະຫົນທາງອັນມານາບ່າວວົງ. ນີ້ກໍມີສະພານເດ້ນີ້ ສະພານກໍເປັນຕາຢ້ານແທ້ເຮີ ເປັນຈັ່ງຊີ້. ວນີ້ເປັນຕາເຫັດລະໂງກຊິອອກເດ້ ມັນບໍ່ມີແໝ່ ບໍ່ອອກ ເປັນຕາຊື່ໆເດ້ ມັນບໍ່ມີ. ໂອ້ຍ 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 ໂອ້ຍ. ຜູ້ໃດຊິມານາບ່າວວົງ ຄິດດີໆເດີ ເບິ່ງຫົນທາງນີ້ເດີ. ອັນນີ້ກໍຂຶ້ນບໍ່ໄດ້ເດ້ນີ້ ຕ້ອງລົງນະພີ່ນ້ອງ ມັນເມີນເດ້. ມາຮອດເຮືອນແລ້ວພີ່ນ້ອງ ໄປເອົາເຄື່ອງທີ່ໝູ່ເພິ່ນຝາກມາໃຫ້ ກໍຄືເພິ່ນຝາກໄມ ເປັນຂອງຂວັນວັນເກີດເດ້. ນີ້ໄດ້ໄມແລ້ວພີ່ນ້ອງ ອັນນີ້ເປັນໝູ່ທາງສະຫວັນນະເຂດເພິ່ນຝາກມາໃຫ້ ເປັນຂອງຂວັນວັນເກີດໃຫ້ບ່າວວົງ. ກໍຂອບໃຈເພື່ອນຫຼາຍໆທີ່ຮູ້ໃຈເດ້ ເພິ່ນກໍຮູ້ວ່າບ່າວວົງເຮັດງານໃນດ້ານນີ້ ເພິ່ນກໍເລີຍຝາກໄມມາໃຫ້ ແຕ່ວ່າແກະແລ້ວເດ້ພີ່ນ້ອງ ຕອນແກະກໍບໍ່ໄດ້ຖ່າຍໃຫ້ເບິ່ງດອກ. ກະຕາມນັ້ນລະພີ່ນ້ອງ ເລື່ອງຢູທູບວ່າມື້ນີ້ຄືບໍ່ມີໂຄສະນາເຂົ້າ ກໍຄືບ່າວວົງໄດ້ອະທິບາຍໄປແລ້ວວ່າ ເມື່ອກາຍວັນທີ 11 ເດືອນ 7 ນີ້ພີ່ນ້ອງ ໂຄສະນາຊິບໍ່ເຂົ້າ ແລະ ມັນກະຊິປິດການສ້າງລາຍໄດ້ຂອງຊ່ອງບ່າວວົງ ຖ້າເຮົາຍັງຢືນຢັນຕົວຕົນບໍ່ຜ່ານ. ບ່າວວົງກະໄດ້ຍື່ນເອກະສານໄປຕັ້ງແຕ່ວັນທີ 6 ຄືບ່າວວົງເວົ້າຕັ້ງແຕ່ຕົ້ນຄລິບແລ້ວພີ່ນ້ອງ ຕັ້ງແຕ່ວັນທີ 6 ຕອນນີ້ຍັງບໍ່ທັນໄດ້ສົ່ງອີ່ຫຍັງມາບອກເລີຍວ່າຜ່ານຫຼືບໍ່ຜ່ານ ຫຼືວ່າຈັ່ງໃດ ງຽບກິບ. ເຂົ້າໄປເບິ່ງໃນລະບົບ ມັນກໍບອກວ່າກຳລັງຕວດສອບຂໍ້ມູນຢູ່ ກໍຕ້ອງລໍກັນຕໍ່ໄປພີ່ນ້ອງວ່າຈັ່ງໃດ. ລຸ້ນຄືກັນພີ່ນ້ອງ ບ່າວວົງກໍລຸ້ນຄືກັນ. ອັນນີ້ບໍ່ຕ້ອງຕົກໃຈພີ່ນ້ອງ ເພາະວ່າບ່າວວົງກໍຮູ້ແລ້ວວ່າມັນຊິປິດການສ້າງລາຍໄດ້ຂອງບ່າວວົງໃນວັນທີ ຖ້າບໍ່ໄດ້ດຽວຊິແຊັດໄປຫາເຈົ້າໜ້າທີ່ຢູທູບພີ່ນ້ອງວ່າເປັນຫຍັງຄືຕວດສອບດົນແທ້ ປົກກະຕິມີແຕ່ 2-3 ວັນເທົ່ານັ້ນພີ່ນ້ອງ. ອັນນີ້ ໂອ້ 4-5 ວັນແລ້ວພີ່ນ້ອງ. ດຽວຖ້າບໍ່ໄດ້ກໍຊິລອງແຊັດໄປຫາເພິ່ນໃໝ່. ເຮີ້ຍ ເມື່ອຍພີ່ນ້ອງ ເມື່ອຍໃນຢູທູບ. ບາງຄົນກໍໃຫ້ອັນນີ້ກໍຍື່ນອຸທອນ ຍື່ນອຸທອນນີ້ມັນບໍ່ກ່ຽວພີ່ນ້ອງ ເພາະວ່າຫຍັງ ຍື່ນອຸທອນມັນໃຊ້ກັບການເຮັດຜິດກົດຢູທູບພີ່ນ້ອງ ເຮັດຜິດກົດຂອງຢູທູບ ແຕ່ວ່າບ່າວວົງບໍ່ໄດ້ເຮັດຜິດກົດຢູທູບເດີພີ່ນ້ອງ ບ່າວວົງແຄ່ຢືນຢັນຕົວຕົນບໍ່ຜ່ານເທົ່ານັ້ນເອງ. ໂຄສະນາເລີຍບໍ່ເຂົ້າ ບໍ່ຕ້ອງຕົກໃຈພີ່ນ້ອງ ກໍຕາມບ່າວວົງໄດ້ແຈ້ງໄປແລ້ວວ່າ ກາຍວັນທີ 11 ຖ້າເຮົາຍັງບໍ່ສາມາດຢືນຢັນຕົວຕົນຜ່ານໄດ້ ມັນກໍຈະປິດໂຄສະນາ ປິດການສ້າງລາຍໄດ້ຂອງຊ່ອງບ່າວວົງ. ອັນນີ້ຕ້ອງລຸ້ນວັນຕໍ່ວັນ ມື້ຕໍ່ມື້ພີ່ນ້ອງ. ໂອເຄພີ່ນ້ອງ ມາຮອດນີ້ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງກໍຕ້ອງຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ທີ່ເຂົ້າມາກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວມາພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ ບາຍບາຍ.